ສະບາຍດີໝູ່ເພື່ອນໝົດທຸກຄົນເນາະ, ມື້ນີ້ຂ້າພະເຈົ້າກໍຈະມາແຊທຣິກເລັກໆນ້ອຍໆ ກ່ຽວກັບການຕິດຕັ້ງ LINE ບົນຄອມພິວເຕີຂອງເຮົາເນາະ ຫຼືວ່າໂນ້ດບຸກ ເດັສທັອບຕ່າງໆ. ໂອເຄ ເຊິ່ງມັນມີສາມສະເຕັບດັ່ງນີ້ເນາະ, ໄປກັນເລີຍ. ຂັ້ນຕອນທີໜຶ່ງເນາະ, ເຮົາກໍເຂົ້າໄປທີ່ Google ເຂົ້າ Google ແລ້ວເຮົາກໍພິມຄຳວ່າ LINE Download. ໂອເຄ ຂຶ້ນມາ ຄລິກເຂົ້າໄປ ແລ້ວເຮົາຈະເຫັນໜ້າຕາດາວໂຫຼດ LINE ນີ້ເນາະ, ເຮົາກໍຄລິກເຂົ້າໄປ ແລ້ວເຮົາຈະເຫັນສອງຄຸນລັກສະນະຢູ່ໃນນີ້ເນາະ, ຄືໜຶ່ງ ຄືການໃຊ້ໃນໂທລະສັບ, ສອງ ກໍຄືດາວໂຫຼດໄປໃຊ້ໃນຄອມພິວເຕີ. ເຮົາກໍເຫັນໂຕດຳໆນີ້ ເຮົາກໍຄລິກເຂົ້າເພື່ອເຮົາຈະດາວໂຫຼດເນາະ, ຄລິກເຂົ້າປຶບ ດາວໂຫຼດເນາະ. ແຕ່ວ່າໂຕນີ້ຂ້າພະເຈົ້າດາວໂຫຼດແລ້ວເນາະ, ດາວໂຫຼດແລ້ວ. ໃຫ້ມັນດາວໂຫຼດ ຖ້າໃຫ້ມັນດາວໂຫຼດຄາວໜຶ່ງ ຈະໃຊ້ເວລາແປັບດຽວ ບໍ່ເຖິງນາທີເນາະ. ຄວາມໄວອັນນີ້ມັນກໍຊິຂຶ້ນກັບອິນເຕີເນັດຂອງແຕ່ລະບຸກຄົນເດີ, ຂຶ້ນກັບແຕ່ລະເຮືອນ ແຕ່ລະຈຸດ ແຕ່ລະບ່ອນຂອງພວກເຈົ້າເນາະ. ອິນເຕີເນັດຈະໄວ ເຈົ້າກໍດາວໂຫຼດໄວ. ໄຟລ໌ຂອງ LINE ນີ້ມີຂະໜາດນ້ອຍ ກະນ້ອຍພໍປະມານ 71.3 ເມັກ. ໂອເຄ ເຮົາໂຫຼດແລ້ວແລ້ວເນາະ, ການດາວໂຫຼດນັ້ນມັນໄດ້ສິ້ນສຸດແລ້ວ. ລໍຖ້າແປັບໜຶ່ງ. ໂອເຄ ໃຫ້ມັນເດ້ງຂຶ້ນມາ, ຄລິກເຂົ້າໄປເລີຍ ແລ້ວມັນຈະເດ້ງໜ້າຕາໂຕນີ້ຂຶ້ນມາ ເພື່ອໃຫ້ເຮົາທຳການຕິດຕັ້ງ LINE ຂອງເຮົາ. ເຮົາກໍຄລິກຕິດຕັ້ງເລີຍ ໂດຍການຄລິກ Run ຄລິກເຂົ້າໄປ ເລືອກເປັນ ມັນໃຫ້ເລືອກພາສາເນາະ, ຖ້າໃຜຖະໜັດພາສາໃດກໍຈັດໄປເລີຍພາສານັ້ນ. ນີ້ເຮົາຈະເລືອກເປັນອັງກິດເນາະ. ໂອເຄ ເຮົາກໍ Start ເລີ່ມຕົ້ນການຕິດຕັ້ງ. ໂອເຄ Next ແລ້ວກໍນີ້ແມ່ນເງື່ອນໄຂຂອງ LINE ເນາະ, ເຮົາບໍ່ຕ້ອງສົນໃຈ ຍອມຮັບໄປເລີຍ ແລ້ວມັນກໍທຳການຕິດຕັ້ງໃຫ້ເຮົາ. ໂອເຄ ລໍຖ້າເນາະ ໃຫ້ມັນເຕັມເລີຍ. ລໍຖ້າມັນຕິດຕັ້ງໃຫ້ເຮົາແປັບໜຶ່ງເນາະ. ເມື່ອໂຕຂຽວໆນີ້ມັນແລ່ນຈ້ຳປຶບ ຮອດ 100% ກໍແມ່ນການຕິດຕັ້ງເຮົາແມ່ນໄດ້ສຳເລັດເສັດສິ້ນແລ້ວ, ພ້ອມທີ່ເຮົາຈະໃຊ້ງານ ເຂົ້າໄປລັອກອິນ ເພື່ອໃຊ້ ເພື່ອແຊັດ. ມັນຈະມີໜ້າໜຶ່ງເດ້ງຂຶ້ນມາວ່າ ໂອເຄ ຖ້າມັນຕິດຕັ້ງໃຫ້ເຮົາ ໂອເຄ ມັນວ່າ LINE ໄດ້ທຳການຕິດຕັ້ງຮຽບຮ້ອຍແລ້ວ. ກົດອອກ ແລ້ວເຮົາມາຢູ່ນີ້ ຄລິກເຂົ້າເລີຍ ເພື່ອເຮົາຈະທຳການລັອກອິນເຂົ້າໃຊ້ງານຂອງມັນເນາະ. ໃນການລັອກອິນໃຊ້ງານຂອງມັນນີ້ມີສອງປະເພດ ກໍຄື ເປັນສອງຮູບແບບໃນການເຂົ້າລັອກອິນເນາະ. ໜຶ່ງແມ່ນການໃຊ້ ID ອີເມວ ພາສເວີດຂອງເຮົາເພື່ອລັອກອິນເຂົ້າໄປ. ສອງແມ່ນການສະແກນ QR code ເນາະ. ເຮົາຈະເປີດ LINE ໃນມືຖືຂອງເຮົາເນາະ, ໃນໂທລະສັບຂອງເຮົາ, ເປີດແອັບ LINE ຂຶ້ນມາ ແລ້ວກໍເຂົ້າບ່ອນສະແກນ QR code ເນາະ, ແລ້ວກໍສາມາດສະແກນ QR code ເຂົ້າໃຊ້ງານໄດ້ເລີຍ. ຈົບ ງ່າຍໆ ພຽງເທົ່ານີ້ເນາະ. ຂ້າພະເຈົ້າກໍໝົດພຽງສ່ຳນີ້ເນາະ. ຂໍຂອບໃຈ.